ເຈົ້າ ສະບາຍດີ ມາພົບກັບຂ້າພະເຈົ້າໃນຊ່ອງ New Scanner ຕາມເຄີຍເນາະ. ສຳລັບຄລິບນີ້ຈະມາລາຍງານຂ່າວດ່ວນທີ່ອາດນຳພາໃຫ້ເກີດສົງຄາມໃໝ່ກໍອາດຈະເປັນໄປໄດ້ ລະຫວ່າງປາກີສະຖານ ແລະ ອິນເດຍ. ເຊິ່ງຫຼັງຈາກທີ່ເກີດເຫດຄວາມຕຶງຄຽດໃນສອງອາທິດທີ່ຜ່ານມາ ກ່ຽວກັບການໂຈມຕີຣີສອດໃນແຄສເມຍ ຝັ່ງທີ່ອິນເດຍປົກຄອງ, ລ່າສຸດສົດໆຮ້ອນໆນີ້ ອິນເດຍໄດ້ປະຕິບັດການໂຈມຕີປາກີສະຖານຢ່າງຮຸນແຮງ, ໂດຍເອີ້ນການປະຕິບັດການນີ້ວ່າ Operation Sindoor ເຊິ່ງອິນເດຍໄດ້ກ່າວວ່າເປັນການໂຈມຕີໂຄງສ້າງພື້ນຖານຂອງກຸ່ມຜູ້ກໍ່ການຮ້າຍ, ເຊິ່ງໄດ້ໂຈມຕີທັງໃນດິນແດນຂອງປາກີສະຖານ ແລະ ກໍດິນແດນແຄສເມຍຝ່າຍທີ່ປາກີສະຖານປົກຄອງ. ໂດຍສຳລັບແຄສເມຍ ຂ້າພະເຈົ້າຂໍສະຫຼຸບກ່າວຄ່າວໆເນາະ. ເຊິ່ງແຄສເມຍເປັນພື້ນທີ່ຂໍ້ພິພາດຢູ່ສາມປະເທດ ກໍຄືຈີນ, ອິນເດຍ ແລະ ກໍປາກີສະຖານ. ໂດຍທີ່ພື້ນທີ່ດັ່ງກ່າວຍັງບໍ່ທັນຍົກໃຫ້ຝ່າຍໃດຝ່າຍໜຶ່ງຢ່າງເປັນທາງການ, ແຕ່ວ່າໄດ້ແບ່ງເປັນສາມສ່ວນ ໃຫ້ທັງສາມປະເທດແບ່ງກັນປົກຄອງໄປກ່ອນ. ສະຫຼຸບສັ້ນໆປະມານນີ້ເນາະ. ສຳລັບການໂຈມຕີໃນຄັ້ງນີ້ ປາກີສະຖານໄດ້ກ່າວວ່າເຮັດໃຫ້ມີຜູ້ເສຍຊີວິດທັງໝົດເຖິງແປດຄົນ, ລວມທັງເດັກນ້ອຍ. ທາງດ້ານຝັ່ງຂອງປາກີສະຖານໄດ້ກ່າວອ້າງວ່າເຫດການໃນຄັ້ງນີ້ໄດ້ຍິງອາກາດສະຍານອິນເດຍຕົກຈຳນວນຫ້າລຳ, ເຊິ່ງເປັນເຄື່ອງບິນຮົບ ແລະ ກໍໂດຣນ, ເຊິ່ງໄດ້ໃຫ້ຂໍ້ມູນມາວ່າໃນນັ້ນແມ່ນໄດ້ຍິງເຄື່ອງບິນຮົບແບບຣາຟາເອລຕົກສາມລຳ ທີ່ອິນເດຍໄດ້ຊື້ມາຈາກຝຣັ່ງເສດ. ສ່ວນທາງຝັ່ງຂອງອິນເດຍຍັງບໍ່ທັນໄດ້ອອກມາຢືນຢັນແນວໃດເນາະ ກ່ຽວກັບການຕົກຂອງເຄື່ອງບິນຣາຟາເອລແທ້. ອິນເດຍໄດ້ກ່າວວ່າໄດ້ໂຈມຕີສະເພາະພື້ນຖານໂຄງລ່າງຂອງກຸ່ມຜູ້ກໍ່ການຮ້າຍ, ບໍ່ໄດ້ປະຕິບັດການໂຈມຕີຖານທັບຂອງປາກີສະຖານ. ອັນນີ້ກໍເປັນສະຖານະການລ່າສຸດເນາະ ຂອງເຫດການການໂຈມຕີໃນຄັ້ງນີ້ທີ່ຂ້າພະເຈົ້ານຳມາຝາກ. ຖ້າວ່າມີການອັບເດດຄວາມຄືບໜ້າ, ດຽວຂ້າພະເຈົ້າຈະມາເຮັດຂ່າວໃຫ້ຮັບຮູ້ອີກເນາະ. ຂໍຂອບໃຈ.